ເຂົາຊື່ເບັນ, ເຂົາປະຈຳຢູ່ທີ່ສູນຂໍ້ມູນຂ່າວສານນະຄອນຫຼວງວຽງຈັນ. ຫາກທ່ານມີຄຳຖາມ ແລະ ມີຄວາມສົນໃຈທີ່ຈະຮຽນຮູ້ກ່ຽວກັບສູນຂອງພວກເຮົາ, ທາງເຮົາກໍຍິນດີທີ່ຈະຕອບຄຳຖາມ ແລະ ໃຫ້ຄຳແນະນຳທ່ານໄດ້ສະເໝີ. ເຮົາຊື່ໄມ, ປະຈຳຢູ່ສູນຂໍ້ມູນຂ່າວສານຢູ່ແຂວງຊຽງຂວາງ. ເຮົາຂໍເຊີນຊວນທຸກທ່ານເຂົ້າມາຢ້ຽມຢາມສູນຂໍ້ມູນຂອງພວກເຮົາ ແລະ ມາສຶກສາຮຽນຮູ້ກ່ຽວກັບຜົນຮ້າຍຜົນກະທົບຂອງລະເບີດບໍ່ທັນແຕກ ແລະ ວຽກງານຂອງອົງການແມັກຢູ່ ສປປ ລາວ ໄດ້. ເຂົາຊື່ຝົນ, ປະຈຳຢູ່ທີ່ສູນຂໍ້ມູນຂ່າວສານນະຄອນຫຼວງວຽງຈັນ. ພວກເຮົາມັກພົບປະຜູ້ຄົນຈາກທົ່ວໂລກ ແລະ ແລກປ່ຽນເລື່ອງລາວຕ່າງໆ. ເຮົາຊື່ມາ, ປະຈຳຢູ່ທີ່ສູນຂໍ້ມູນຂ່າວສານຂອງອົງການແມັກທີ່ຊຽງຂວາງ. ຍິນດີຕ້ອນຮັບບັນດາທ່ານທຸກທ່ານເຂົ້າມາແບ່ງປັນຂໍ້ມູນຂອງອົງການແມັກໃນທີ່ນີ້. ຂໍຂອບໃຈ. ແລ້ວມາຢ້ຽມຢາມພວກເຮົາກັນຫຼາຍໆເດີ້. ບາຍບາຍ.